ຂັ້ນຕອນທຳອິດໃຫ້ເຮົາໄປແອັບຂອງທະນາຄານກ່ອນເນາະ. ເຂົ້າໄປເລີຍເນາະ, ເບິ່ງຕາມໜ້າຈໍ ກໍຈະເຫັນໃຫ້ເຮົາປ້ອນໃສ່ username Gmail ເນາະ, ຕາມດ້ວຍລະຫັດຜ່ານ ເຮົາກໍປ້ອນໃສ່ເລີຍ. ປິ້ງ ປ້ອນແລ້ວປຶບ ເຂົ້າສູ່ລະບົບເນາະ. ເຫັນເມນູໂອນເງິນ ເຮົາກໍຄລິກເລີຍເນາະ, ກໍງ່າຍໆເນາະ, ຄລິກເມນູໂອນເງິນ ເລືອກບັນຊີທີ່ເຮົາຈະໂອນ ເລືອກເລີຍຕາມໜ້າຈໍເນາະ. ເຮົາກໍປ້ອນເລກບັນຊີໃສ່ເນາະ, ເຮົາຈະໂອນເຂົ້າບໍລິສັດກໍປ້ອນໃສ່ເລກບັນຊີຂອງບໍລິສັດ, ແຕ່ວ່າຂອງຂ້າພະເຈົ້າແມ່ນໄດ້ໂອນແລ້ວເນາະ, ມັນກໍຈະມີບັນຊີໄວ້ໃນນີ້ເນາະ, ເລື່ອນເລີຍ. Venture Network ເນາະ CO ດອດ ແລ້ວກໍຈຸດເນາະ LTD ຄລິກເລີຍ. ແລ້ວກໍປ້ອນຈຳນວນເງິນທີ່ເຮົາຈະໂອນ 2,500,000 ໂອນ 2,500,000 ເນາະ, ຈະອັບເກຣດຕຳແໜ່ງໃຫ້ສະມາຊິກ ເຮົາກໍຄລິກຕໍ່ໄປ ພິມຄຳອະທິບາຍເນາະ. ໃຫ້ເຮົາພິມຊື່ເນາະ ຕາມດ້ວຍ ID ຫຼືວ່າພິມ ID ຕາມດ້ວຍຊື່ ລະຫັດສະມາຊິກຫັ້ນແຫຼະ ID ບໍ່ຕ້ອງງົງເນາະ. ຂອງຂ້າພະເຈົ້າກໍ ສອງ ບໍ່ແມ່ນເນາະ 13888 ໂອເຄເນາະ, ຕາມດ້ວຍຊື່ ຊື່ກໍວັນໄຊເນາະ ສີວັນໄຊ ຈົບເນາະ, ກໍເນັກເລີຍ ເອີ້ນວ່າຕໍ່ໄປ ເຫັນບໍ່? ເຮົາກໍຄລິກໂອນເງິນເລີຍເນາະ, ກໍຈະເປັນການສຳເລັດ. ແຕ່ວ່າຈຸດນີ້ຂ້າພະເຈົ້າຈະຂໍຕັດເນາະ, ກໍບໍ່ເປັນຫຍັງເນາະ. ຈາກນັ້ນເຮົາກໍແຄບເຈີເນາະ, ເອີ້ນວ່າແຄບເຈີ ປິ້ງ ປິ້ງແຄບເຈີໄວ້ກ່ອນນະ. ແຄບເຈີແລ້ວເນາະ, ເຮົາກໍຍ້ອນກັບເລີຍເຂົ້າໄປແອັບ VPay ເນາະ, ແອັບ VPay ທີ່ເຮົາຈະໄປອັບໂຫຼດເງິນເຂົ້າເນາະ, ເອີ້ນວ່າແລກເປັນເງິນ V Point. ເຂົ້າໄປແອັບເລີຍຕາມໜ້າຈໍເນາະ, ຕາມໜ້າຈໍ. ໂອເຄເນາະ, ປຶບ ມັນກໍຈະເດ້ງເນາະ, ລໍຖ້າໜ້ອຍໜຶ່ງເນາະ, ເຊີເວີກຳລັງເຊື່ອມຕໍ່ຢູ່. ເຮົາກໍພິມລະຫັດສະມາຊິກຂອງເຮົາໃສ່ເນາະ, ນີ້ຈະເປັນໜ້າຕາຂອງແອັບ 13888 ເນາະ, ລະຫັດຜ່ານກໍເປີດເຜີຍເລີຍ ມີ EN ເນາະ ແລ້ວແອັດ 123 ເຂົ້າສູ່ລະບົບເລີຍເນາະ. ປະມານນີ້ເນາະ, ລໍຖ້າໜ້ອຍໜຶ່ງເນາະ, ອັນນີ້ຄວາມໄວຄວາມຊ້າກໍແລ້ວແຕ່ສັນຍານ. ປຶບ ກໍເດ້ງອອກມາແນວນີ້ລະ, ຈະເປັນໜ້າຕາຂອງແອັບເນາະ, ຈະເປັນຂ້າງໃນຂອງແອັບ VPay ເນາະ. ເຮົາກໍເລືອກໄປທີ່ບໍລິການ, ຄລິກເຂົ້າໄປເລີຍເນາະ. ສັງເກດເຫັນຢູ່ທາງຂວາເນາະ, ມັນຈະມີເມນູຄຳວ່າສັ່ງຊື້ພອຍ, ຄລິກເຂົ້າໄປ ກໍຈະເຫັນລາຍການສັ່ງຊື້ເນາະ, ສັ່ງຊື້ພອຍ, ຂໍ້ມູນການສັ່ງຊື້ ແລ້ວກໍມີພອຍເນາະ. ເມື່ອກີ້ຂ້າພະເຈົ້າໄດ້ໂອນໄປ 2,500,000 ກໍ 2,500,000 ປິ່ງປິ່ງ ໂອເຄເນາະ. ເລືອກທະນາຄານ BCA ເປັນຂອງການຄ້າ, ຄລິກການຄ້າເລີຍ. ໂອນທະນາຄານໃດກໍເລືອກທະນາຄານນັ້ນເນາະ, ຈະມີພັດທະນາລາວ, ທະນາຄານສົ່ງເສີມກະສິກຳ ແລະ ທະນາຄານພົງສະຫວັນເນາະ. ຄລິກໂອເຄປຶບເນາະ, ເຮົາກໍຫຼັກຖານໃນການໂອນ, ເລືອກຮູບທີ່ເຮົາໄດ້ແຄບໄວ້ເມື່ອກີ້ນີ້ ກໍນີ້ມັນຈະອອກທາງທຳອິດເລີຍເນາະ, ກໍຄລິກເລີຍ. ໂອເຄເນາະ, ອັນນີ້ຖືວ່າເປັນຫຼັກຖານໃນການໂອນເນາະ. ຈາກນັ້ນເນາະ ເຮົາກໍຄລິກສັ່ງຊື້ເລີຍເນາະ, ຄລິກສັ່ງຊື້ປຶບ ຄລິກສັ່ງຊື້. ທ່ານຕ້ອງການສັ່ງຊື້ V Point ແທ້ຫຼືບໍ່? ເຮົາກໍຕົກລົງເນາະ, ແລ້ວລະບົບມັນຈະໂຫຼດໃຫ້ເຮົາ. ອັນນີ້ເນາະ ຖືວ່າຈົບການສັ່ງຊື້ເນາະ, ກໍງ່າຍໆເນາະ, ເຊື່ອວ່າທຸກທ່ານເນາະເຮັດໄດ້ເນາະ. ຖ້າວ່າທ່ານໃດທີ່ວ່າຍັງເຮັດບໍ່ໄດ້ເນາະ ກໍສາມາດຕິດຕໍ່ສອບຖາມຄົນທີ່ແນະນຳທ່ານມາໄດ້ເລີຍ ຫຼືຈະຕິດຕໍ່ສອບຖາມຂ້າພະເຈົ້າໂດຍກົງມາໄດ້ເນາະ. ເບີຕິດຕໍ່ກໍຈະຢູ່ທາງລຸ່ມຂອງວິດີໂອນີ້ເນາະ. ກໍສຳລັບມື້ນີ້ເນາະ ກໍຂໍຈົບພຽງເທົ່ານີ້ເນາະ, ແລ້ວວິດີໂອຕໍ່ໄປເຮົາຄ່ອຍມາພົບກັນຕື່ມອີກເນາະ. ວິດີໂອຕໍ່ໆໄປກໍຈະມາແບບນີ້ເຊັ່ນເຄີຍເນາະ. ສຳລັບວິດີໂອນີ້ຂໍກ່າວຄຳວ່າ ສະບາຍດີ.